ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາໄດ້ກັບມາຢາມໝູ່ບ້ານທີ່ເຮົາຄຸ້ນເຄີຍອີກໝູ່ບ້ານໜຶ່ງ. ຖ້າຜູ້ໃດແບບວ່າຕິດຕາມຊ່ອງອາຄານ້ອຍມາຕັ້ງແຕ່ແລກໆ ຈະເຫັນວ່າຕອນແລກກັບການເດີນທາງໄປບ່ອນອື່ນເນາະ ໄປທາງແຂວງບໍ ອອກໄປພື້ນທີ່ອື່ນນະເຮົາ ທີ່ແລກທີ່ເຮົາມາກໍຄືເມືອງຍອດອູ ແຂວງຜົ້ງສາລີ. ນີ້ຄືໝູ່ບ້ານສິນໃຈເນາະ ເຫັນບໍ່? ຫຼັງຈາກຜ່ານໄປ 2-3 ປີ ມັນກໍຄືເກົ່າ ແປວ່າບັນຍາກາດຍັງດີຄືເກົ່ານະ. ນີ້ ຕອນນີ້ເຮົາມາຫາອ້າຍຄູ. ສະບາຍດີ. ນີ້ ຈຳໄດ້ບໍ່? ເຮົາເຄີຍແບບວ່າເຄີຍຖ່າຍຄລິບນຳກັນຫຼາຍຄັ້ງເນາະ. ຫຼາຍຄັ້ງເນາະ. 2-3 ປີກ່ອນ. ຂອງອາຄານ້ອຍໜ້າຈະຈື່ໜ້າເຮົາດີເນາະ. ແມ່ນ ເຮົາເຄີຍຖ່າຍຄລິບນຳກັນ ຄືເຮົາມາຢາມ ຄືວ່າຂ້ອຍຮູ້ສຶກວ່າໝູ່ບ້ານໂຕນີ້ແບບວ່າຄ່ອນຂ້າງດີຢູ່ຫັ້ນນະ ຄ່ອນຂ້າງດີຢູ່. ຖ້າຮອດໜ້າໜາວ ໜ້າໜາວຈະມີດອກຊາກຸຣະປ່າ ຫຼືວ່າດອກໄຂ່ປ່ານະ ມັນຈະບານເຕັມເນາະ ໝູ່ບ້ານນີ້. ກໍເລີຍວ່າແບບວ່າ ມາຕະຫຼອດເລີຍ. ມື້ນີ້ເຮົາບໍ່ໄດ້ມາຄົນດຽວ ມາກັບສາວຄູ ແລ້ວກໍອັນນີ້ ອ້າຍຄູເພິ່ນໄປຮັບຢູ່ອັນນັ້ນ ຢູ່ເມືອງຍອດອູເນາະ. ຕອນມາກໍຄືວ່າຝົນຕົກໃສ່ ແລ້ວກໍອາລູ ເກືອບສະຫຼົບເນາະ. ຖ້າໃຜຢາກເຫັນແບບວ່າເລື່ອງລາວການເດີນທາງຂອງເຮົາມາຍັງໝູ່ບ້ານສິນໃຈ ເມືອງຍອດອູ ແຂວງຜົ້ງສາລີ ຢ່າລືມເຂົ້າໄປກົດຕິດຕາມທາງຊ່ອງຂອງອັນອາຄາຍາມິເນາະ ເຮົາໄດ້ລົງໄວ້ໂຫດຂະໜາດເນາະ. ນີ້ບັນຍາກາດດີຢູ່ເລີຍ. ນີ້ຄືບັນຍາກາດປະມານ 3-4 ໂມງແລງ ຢູ່ພູນະ ຢູ່ກາງພູເລີຍ. ຕອນນີ້ຍັງບໍ່ຮອດໜ້າໜາວ ປະມານທ້າຍເດືອນທັນວາ ທ້າຍເດືອນ 12 ເນາະ. ອາໂລ ດີຢູ່ ແບບວ່າມັນມີດອກຊາກຸຣະບານເຕັມແຖວນີ້ເນາະ ບານໝົດ. ນີ້ ມື້ນີ້ເຮົາຊິ ແມ່ນຫຍັງກໍ ຊິໄປບ້ານ ມື້ນີ້ມາຂຶ້ນມາເທິງ ແບບວ່າຊົມວິວ ແລ້ວກໍຊິເຂົ້າໄປແຕ່ງກິນ. ນີ້ອ້າຍຄູເພິ່ນຊິຕົ້ມໄກ່ສູ່ກິນ ແມ່ນບໍ່? ເຈົ້າ. ນານໆທີມາເນາະ. ນີ້ຄືວິທີການຕ້ອນຮັບຂອງອັນຊົນເຜົ່າອາຄາ. ຖ້າແບບວ່າມີແຂກມາເຮືອນຢ່າງນີ້ ການຕົ້ມໄກ່ສູ່ກິນນີ້ ມັນປະເມີນຄ່າບໍ່ໄດ້ເນາະ ໝາຍເຖິງແບບວ່ານ້ຳໃຈຫັ້ນນະ. ນີ້ເຮົາຊິ ຕອນນີ້ເຮົາຊິກັບໄປ. ສາວຄູກຳລັງລ້າງຖ້ວຍລ້າງບ່ວງຢູ່ເນາະ. ສາວຄູກຳລັງລ້າງຖ້ວຍລ້າງບ່ວງ. ຄືທີ່ຈິງນີ້ ກ່ອນຊິຮູ້ຈັກສາວຄູນີ້ ຮູ້ຈັກນ້ອງຊາຍກ່ອນເດ້ ແມ່ນບໍ່ເນາະ? ຄືມັນເປັນແບບນີ້ ມັນເຊື່ອມໂຍງກັນແບບນີ້. ນ້ອງຊາຍກັບສາວຄູນີ້ເປັນໝູ່ກັນເນາະ ເປັນໝູ່ເປັນເພື່ອນທີ່ຮຽນຫ້ອງດຽວກັນ. ແລ້ວກໍ ນະ ຊ່ວງ 4-5 ປີກ່ອນຫັ້ນ ເຮົາບໍ່ເຄີຍໄດ້ລົມກັບສາວຄູ ມີແຕ່ເຫັນກັນຜ່ານໆນະ. ແລ້ວກໍມື້ນີ້ເຮົາໄດ້ກັບມາພົບກັນ ໃນທີ່ສຸດກໍແບບວ່າ ເຮັດໄປມາແມ່ນເປັນຄົນຮູ້ຈັກກັນໝົດຫັ້ນນະ. ນີ້ເວົ້າງ່າຍໆ ຄືອັນນີ້ຄືບ້ານຂອງເພື່ອນສາວຄູ. ນີ້ເຂົາພວກກໍຮຽນນຳກັນ ຮຽນຄູນຳກັນເນາະ. ມາທ່ຽວໄດ້ເດີ ຍິນດີຕ້ອນຮັບສະເໝີ. ມ່ວນໆເດ້ເນາະ ດີຢູ່ນະພີ່ເນາະ ແບບເປັນກັນເອງ. ມື້ຄືນນີ້ລົມກັນຮອດ 4 ໂມງ ຕີ 4 ນະ. ຕື່ນມາບໍ່ຮູ້ຊິຈະນອນເລີຍ. ສະບາຍດີ. ສະບາຍເລີ. ແຕງເມີ. ຊິລົງຄລິບ. ນີ້ບັນຫາທີ່ພົບຢູ່ນີ້ກໍຄືບໍ່ມີ ສັນຍານ ບໍ່ມີສັນຍານອິນເຕີເນັດ ບໍ່ມີໄຟຟ້າ ຄືຢູ່ດັ້ງເດີມເລີຍ ແຕ່ວ່າໄຟຟ້ານີ້ເຂົາໃຊ້ໂຊລາເຊວ. ແມ່ນໆ. ກໍເລີຍວ່າ ມີບັນຫາເນາະ. ມີ ແລ້ວກໍມັນມີສັນຍານເນັດ ກໍມັນຈະມີບາງຈຸດນະ ອອກໄປບາງຈຸດ ຄືເວລາເຮົາລົງຄລິບກໍຄ່ອນຂ້າງລຳບາກໜ້ອຍໜຶ່ງ. ສາວຄູ ເຮົາຊິເຮັດຫຍັງຕໍ່ໄປ? ຊິຫຍັງ? ແຕ່ງກິນ. ແຕ່ງກິນ. ຕົ້ມໄກ່. ຕົ້ມໄກ່. ເພິ່ນຊິຂ້າໄກ່ໃຫ້ກິນ. ລອງອະທິບາຍເບິ່ງດູ ຮູ້ຈັກກັນຈັ່ງໃດກ່ອນ? ອໍ ອັນນີ້ຮູ້ຈັກອັນຕອນຮຽນປີໜຶ່ງ ເພາະວ່າລາວຫັ້ນມາຮຽນທຶນໂຄງການຄືກັນຫັ້ນນະ. ອໍ ໝາຍຄວາມວ່າໄປຮຽນສ້າງຄູເນາະ. ໄປຮຽນຄູ ໄປຮຽນຄູນຳກັນຢູ່ຫຼວງນ້ຳທາ. ແມ່ນ ໄດ້ຢູ່ຫ້ອງດຽວເນາະ. ແມ່ນໆ ຢູ່ຫ້ອງດຽວ ຮຽນຫ້ອງດຽວກັນ ຮຽນນຳກັນ 3 ປີເນາະ ຢູ່ໃນຫ້ອງດຽວ. ແມ່ນ. ກໍເລີຍວ່າຮູ້ຈັກກັນ ຕັ້ງແຕ່ຕົ້ນຈົນຈົບເລີຍເນາະ. ແຕ່ກ່ອນເຮົາມັກໄປຫານ້ອງຊາຍຕະຫຼອດ ແຕ່ວ່າບໍ່ເຫັນ ບໍ່ເຫັນ. ແມ່ນໆ ເຫັນຢູ່ແຕ່ບໍ່ໄດ້ ເຫັນຜ່ານເທື່ອໜຶ່ງ ແຕ່ວ່າບໍ່ໄດ້ລົມ ບໍ່ເຄີຍໄດ້ເວົ້ານຳກັນ. ແມ່ນ. ອັນນີ້ກໍບໍ່ຄ່ອຍສົນໃຈ. ຕ່າງຄົນຕ່າງແບບບໍ່ຄ່ອຍຮູ້ຈັກຫັ້ນນະ. ເຄີຍເຫັນແຕ່ຢູ່ໃນໂທລະສັບ ແລ້ວກໍເຮົາກໍບໍ່ມີຫຍັງທີ່ຈະລົມເດ້. ແຕ່ກໍມາຮູ້ຕອນນີ້ກໍຖືວ່າໂຊກດີຄືກັນເນາະ. ແມ່ນໆ ມີແຕ່ຄົນຮູ້ຈັກກັນເນາະ. ແມ່ນໆໆ ຖ້າເອົາຜູ້ອື່ນມາກໍເກງໃຈຄືກັນ. ແມ່ນໆໆ ມັນ ຄືເຮົາເປັນໝູ່ເປັນຄູ່ກັນມາແຕ່ດົນ ແລ້ວກໍຮູ້ສຶກວ່າເຂົ້າໃຈກັນໝົດທຸກຢ່າງຫັ້ນນະ. ແມ່ນ ເປັນເພື່ອນທີ່ດີກັນມາຕັ້ງດົນແລ້ວ. ນີ້ຄືທີ່ຈິງເຮົາເຄີຍມາບ້ານອັນນີ້ປະ ປະມານເມື່ອ 10 ປີທີ່ແລ້ວ ແມ່ນບໍ່? ແມ່ນ ຕອນຮຽນມັດທະຍົມ ຕອນຮຽນ ມ.7 ແມ່ນ ມາຢູ່ພີ້ເນາະ. ແມ່ນ ເກືອບ 10 ປາຍປີແລ້ວເນາະ. ຕອນນັ້ນ ດົນພໍສົມຄວນ ຄືອັນນີ້ນ້ອຍໆໜຶ່ງຊື່ໆ ຍັງນ້ອຍໆໜຶ່ງນີ້ນະ. ທີ່ຈິງນີ້ເປັນໝູ່ຂອງນ້ອງຊາຍ. ໄປ ເປັນໝູ່ຕົວເອງ. ໄປ ຢູ່ໃສກໍມີສັນຍານນະ. ຄືດຽວນີ້ເຮົາໄກ່ນີ້ຄາໄວ້ແລ້ວ ຕໍ່ໄປນີ້ເຮົາຈະລົກຄົນມັນເນາະ ລົກຄົນແລ້ວກໍເຮົາຊິເຮັດເມນູອາຫານແນວໃດ ເຮົາຈຶ່ງຄ່ອຍວ່າກັນໃໝ່ ເຮົາຢາກກິນແບບໃດເນາະ ຄ່ອຍເຮັດ. ນີ້ເຫັນບໍ່ ນ້ອງຊາຍເຮົາ ລົດຈັກ ເອົາບຸທາງມາມື້ວານນີ້. ນີ້ກຳລັງ ເອົານ້ຳຮ້ອນລວກກ່ອນ ລວກຄົນມັນ. ເອົາໄປລົກຄົນບັດນີ້. ໂອ້ ໃຫຍ່ ໃຫຍ່ເນາະໄກ່ໂຕນີ້ 2 ກິໂລໄປ. 2 ກິໂລປາຍ ເຫັນບໍ່? 2 ກິໂລປາຍ 2 ກິໂລ 3 ຂີດເນາະ. ນີ້ຄືວິທີການຕ້ອນຮັບທີ່ດີຂອງຊົນເຜົ່າອາຂ່າ ເວລາມີແຂກມີເຮືອນນະ ຂະໜາດຕົ້ມໄກ່ສູ່ກິນ ແຕ່ວ່າເຂົາຮັກແພງກັນແມ່ນບໍ່? ຮັກແພງກັນສຸດເລີຍ. ແມ່ນໆໆ ຖ້າມາຖືຍາມບຸນຍາມງານນີ້ ມັນຈະໃຫຍ່ກວ່ານີ້ເນາະ ມັນຈະເປັນຂ້າງົວບໍ່ ຂ້າຄວາຍບໍ່ ຫຼືວ່າຂ້າໂຕໝູອີ່ຫຍັງຕ່າງໆໄປເນາະ. ໄກ່ນີ້ມີແຕ່ວ່າເຮົາ ເຮັດພິທີ ຮີດຄອງ ເຮັດພິທີ ຮີດຄອງ. ອາຂ່າຢູ່ຂົງເຂດນີ້ຈະມີຄວາມຄ້າຍຄືກັບແບບວ່າຈີນໆເນາະ ຈີນແບບວ່າພວກຄົນຫໍ່ແມ່ນຫຍັງນະ ສະໄຕຄົນຈີນເລີຍ. ໝູ່ບ້ານຈະຢູ່ຕັ້ງແບບວ່າສູງໆ ແລ້ວກະ ການໃຊ້ພາສາກໍປະມານ 15-20 ເປີເຊັນເນາະ. ພາສາແມ່ນຫຍັງກໍມີຄວາມໃກ້ຄຽງກັນ ແບບວ່າສ່ວນຫຼາຍກໍຄົນ ອັນນັ້ນ ເມືອງຍອດອູນີ້ຈະເປັນເມືອງເໜືອສຸດຂອງປະເທດລາວ ຢ່າງທີ່ບອກໄປ ແລ້ວກໍຕິດກັບຈີນເລີຍເນາະ. ແລ້ວເພາະສະນັ້ນ ຄຳສັບຫຼາຍໆຄຳສັບເນາະ ກໍຈະນຳໃຊ້ເປັນພາສາຈີນກັນເນາະ. ນີ້ກັບມາຢາມໃນຮອບ 2 ປີ ເຄີຍມາຄັ້ງສຸດທ້າຍກັບອ້າຍພັນ ແກ້ວນຸ້ຍເຮົາ ພວກອັນນັກຂ່າວ ອັນອ້າຍຮັກຢູ່ອັນລາຊະບູລີເນາະ ອ້າຍພີ່ນົມແດ່ ພີ່ວັດແດ່ ພີ່ພັນ ແກ້ວນຸ້ຍແດ່ເນາະ. ເຄີຍມາຢາມ ເຄີຍມາບໍລິຈາກເຄື່ອງຢູ່ໂຮງຮຽນ ແມ່ນໆ ໂຮງຮຽນຂອງອັນນ້ອງຊາຍສອນນີ້ເນາະ. ເຈົ້າ ຕອນນີ້ກໍກັບມາຢາມໃນຮອບ 2 ປີເດີ ເຊີນເດີ ເຊີນເດີ. ໄປຫຍັງສັກຄູ? ໄປລົງຄລິບ ບໍ່ຮູ້ວ່າຊິໄດ້ບໍ່. ຄືຕອນນີ້ນ້ອງຊາຍກຳລັງລົກຂົນໄກ່ຢູ່ ແລ້ວກໍເຮົາກໍຊິພາສັກຄູມາລົງຄລິບ ແບບວ່າມັນມີບາງຈຸດຫັ້ນນະ ແບບວ່າບາງບ່ອນບໍ່ມີເລີຍເນາະ ຄືເຮືອນນ້ອງຊາຍກໍບໍ່ມີ ແລ້ວກໍບາງຈຸດມັນກໍມີ ແຕ່ວ່າມັນບໍ່ເຕັມ ຕ້ອງໃຊ້ເວລາ. ຄືເວົ້າງ່າຍໆ ກວ່າຊິໄດ້ຄລິບໜຶ່ງຕ້ອງໃຊ້ເວລາ ຫຼາຍຊົ່ວໂມງ. ໂອ້ ຫຼາຍຊົ່ວໂມງເຕີບເຖິງຈະໄດ້ເນາະ. ຮູ້ສຶກອ້ວນຂຶ້ນແມ່ນບໍ່? ຕັດ ອັນນີ້ກໍຕັດຜົມ. ທຸກຄົນເຫັນບໍ່ ບັນຍາກາດທາງຫຼັງນີ້ຄືໝູ່ບ້ານສິນໃຈ ເມືອງຍອດອູ ແຂວງຜົ້ງສາລີເດີ. ຮູ້ສຶກວ່າບັນຍາກາດແລງໆແບບນີ້ ຈະໄດ້ຍິນສຽງແບບວ່າ ໂອ້ ແບບຊາວບ້ານເຂົາລົມກັນບໍ ຊາວບ້ານເຂົາກຳລັງເອີ້ນໝູກັບມາບ້ານບໍ ປະມານນີ້ ແບບວ່າ ໂອ້ ສະອອນເນາະ ແບບວ່າວິຖີຊີວິດແບບດັ້ງເດີມ ດັ້ງເດີມ. ໂອ້ ມາພີ້ແລ້ວກໍແບບວ່າອຸ່ນໃຈຫັ້ນນະ ຄືໄດ້ວ່າເຮົາໄດ້ກັບມາຢາມບ້ານຕົວເອງເລີຍ ເຫັນບໍ່? ເຮົາໄດ້ມາຕະຫຼອດເລີຍ ປີລະສອງສາມຄັ້ງເນາະ. ໂອເຄ ຕອນນີ້ນີ້ ເບົາເພິ່ນແຕ່ງກິນແລ້ວແລ້ວ ຣີວິວດູ ຣີວິວດູ ມີຫຍັງແດ່? ມາເດີທຸກຄົນກິນເຂົ້າ. ມີຫຍັງແດ່ ຣີວິວດູ. ອັນນີ້ແກງໜໍ່ ອັນນີ້ແກງໜໍ່ ອັນນີ້ແກງໝາກຊູ ແມ່ນບໍ່? ແກງໝາກຊູ ແລ້ວກະອັນນີ້ຊຸບໄກ່ ອັນນີ້ຄືຊຸບໄກ່ ຕົ້ມໄກ່ ຄືວ່າເປັນແບບວ່າວິທີການຕ້ອນຮັບຂອງອາຂ່າເລີຍ. ແລ້ວກະອັນນີ້ຄື ສົ້ມ ສົ້ມ ເອົາປູ ຂ່າປູ ສົ້ມຂ່າປູ ແລ້ວກໍ ປູທຳມະຊາດ ແລ້ວກະມີໝາກເຜັດ. ເຂົ້າມີສອງຊະນິດເນາະ. ແລ້ວກະ ໜຶ່ງ ສອງ ສາມ ນີ້ວິທີການກິນຄືສະໄຕແບບວ່າຄ້າຍໆຄືຄົນຈີນນະ ອາຂ່ານະ ເພາະວ່າເຂົາຈະໃຊ້ໄມ້ທູເນາະ. ແມ່ນ ໄມ້ທູ ຫຼືວ່າຕະກຽບ. ບໍ່ຄ່ອຍມາໃຊ້ບ່ວງເນາະ. ເຂົາຈະໃຊ້ໄມ້ທູ ແລ້ວຈະໃຊ້ບ່ວງ ກໍງັບໆ ແບບສະໄຕສາວຄູນເລີຍນີ້. ນີ້ເດັກນ້ອຍນີ້ສັ່ງກິນສຸດ ໄມ້ທູນະ. ນີ້ເບິ່ງແມ່ ສັ່ງໃຊ້ໄມ້ທູສຸດ. ຜູ້ນ້ອຍໆແບບນີ້ເຂົາໃຊ້ໄມ້ທູເກັ່ງ. ນ້ອຍກວ່ານີ້ຍັງໃຊ້ໄມ້ທູເນາະ. ມັນເປັນຄວາມຊິນເຄີຍທີ່ເຂົາແບບວ່າຝຶກມາແຕ່ນ້ອຍ. ນີ້ ທີ່ຈິງຄອບຄົວມີຫຼາຍຄົນ ແຕ່ວ່າເຂົາໄປນອນໄຮ່ ອ້າຍໄພ້ໄປນອນໄຮ່ ແລ້ວກະ ຫຼານນ້ອຍ ເຫຼືອແຕ່ເຮົາ ເຫຼືອແຕ່ເຮົາ. ແລ້ວມີອີ່ພໍ່ ອີ່ພໍ່ນີ້ໄດ້ 64 65 ປີລະ. ເຂົາໄດ້ກັບມາຢາມປີໜຶ່ງສອງເທື່ອ ສອງເທື່ອ ປີໜຶ່ງເທື່ອໜຶ່ງ. ແຕ່ວ່າຕອນນີ້ເນື່ອງຈາກວ່າໂຄວິດມາແລ້ວກໍ 2 ປີຈຶ່ງໄດ້ກັບມາ. ແມ່ນໆໆ ອົບອຸ່ນ. ແລ້ວກໍສິ່ງທີ່ຂາດບໍ່ໄດ້ກໍຄືແມ່ນຫຍັງ? ແມ່ນຫຍັງ? ອັນນີ້ແມ່ນຫຍັງ? ເຫຼົ້າເນາະ. ອັນນີ້ຂາດບໍ່ໄດ້ເນາະ ສິ່ງທີ່ຂາດບໍ່ໄດ້ຄືເຫຼົ້າ. ເຖິງວ່າບໍ່ກິນຫຼາຍກໍຕ້ອງກິນໜ້ອຍເນາະ. ມັນເປັນພິທີ ເປັນພິທີໃນການຕ້ອນຮັບ. ກັບມາຢາມເທື່ອດຽວກໍຮູ້ສຶກວ່າອົບອຸ່ນເນາະ ອົບອຸ່ນທີ່ໃຫ້ມາສຳຜັດແບບນີ້ມື້ນັ້ນ. ກະຂໍບອກເລີຍວ່າການທີ່ເຮົາກິນອາຫານທຸກຢ່າງນີ້ນະ ທຸກມື້ນີ້ນະ ເຮົາກິນທຳມະຊາດເນາະ ອາຫານທີ່ທຳມະຊາດ ປອດສານພິດເນາະ. ໂດຍສະເພາະແມ່ນເຫຼົ້າ ອັນນີ້ກໍຄືກັນ. ເຫຼົ້າອັນນີ້ເຮັດເອງເນາະ ຕົ້ມເອງ ຕົ້ມເອງ. ເຈົ້າຈໍກໍຄືຈຸໆຕໍ່ເລຍ. ນີ້ໄຟຟ້າທີ່ເຮົາໃຊ້ກໍຄື ນີ້ ໂຊລາເຊວ. ບັນຍາກາດຕອນເຊົ້າໆເນາະ ປະມານນີ້ເດີ. ຄືຕ້ອງບອກເລີຍວ່າຢູ່ພີ້ມັນຈະໜາວຕະຫຼອດປີ ອາກາດແບບວ່າດີຕະຫຼອດຫັ້ນນະ. ມັນຈະມີແບບວ່າໜາວເຢັນໆ ເປັນແບບວ່າເມືອງທີ່ໄດ້ຂຶ້ນຊື່ວ່າເປັນເມືອງທະເລໝອກ ແລ້ວກະເມືອງທີ່ໜາວຕະຫຼອດປີເລີຍ ສຳລັບຜົ້ງສາລີ. ແຕ່ ຕ່ວ່າໂຕນີ້ຈະເປັນເມືອງຍອດອູເນາະ ເມືອງເໜືອສຸດຂອງປະເທດລາວ ສຸດເມືອງນີ້ ຂຶ້ນໄປກໍຈະເປັນ ສປ ຈີນ ປະເທດຈີນເລີຍ. ໂອ້ ສວຍສົດງົດງາມ ບັນຍາກາດດີ. ຄືບັນຍາກາດຈະເໝືອນຢູ່ກັບອັນບ້ານນອກຂອງຈີນ ຫຼືວ່າຂອງຍີ່ປຸ່ນປະມານນີ້ນະ ແບບວ່າ ນີ້ເປັນບ້ານ ເປັນໝູ່ບ້ານທີ່ ສ້ອນຕົວຢູ່ກາງພູເຂົາແບບນີ້ ແລ້ວກະເປັນໝູ່ບ້ານຈີນ ຫຼືວ່າຍີ່ປຸ່ນທີ່ ຫຼືວ່າຢູ່ໃນລາວປະມານນີ້ນະ ກິ່ນອາຍຂອງມັນເນາະ. ເຮີ້ຍ ຄື ໄວໆ ລຸກຂຶ້ນ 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 ໃຫ້ຂ້ອຍເຢາະ ຂ້ອຍເຢາະ ລຸກ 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 ໄວ. ນີ້ ລຸກຄົນລະແມ່ກັບບັກສວນ ຄືບັກສວນ ລຸກ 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 ລຸກ. ໂອເຄ ທຸກຄົນ ມື້ນີ້ກໍແບບວ່າເຮົາຖ່າຍບັນຍາກາດບ້ານໆ ໃຫ້ທຸກຄົນໄດ້ເບິ່ງກັນວ່າ ວິຖີຊີວິດ ຫຼືວ່າການເປັນຢູ່ຂອງເຂົາມັນເປັນຈັ່ງໃດ. ນີ້ ຕອນນີ້ ສາວຄູເຮັດຫຍັງ ສາວຄູ? ຜັກໝາກແຕງ. ຮະ? ໝາກແຕງ. ໝາກແຕງ ໝາກແຕງທຳມະຊາດ ແຊບໆ. ໝາກແຕງ ແຕງກວາແມ່ນບໍ່? ແຕງກວາທຳມະຊາດ ໝາກແຕງ ໝາກແຕງ ໝາກແຕງດອຍນະ. ຄືເຮົາໄດ້ກັບມາບ້ານ ວ່າບໍ່ຄູ? ຄືໄດ້ກັບມາຢູ່ບ້ານຫັ້ນນະ ເພາະວ່າຊິວໆ ແລ້ວກໍເປັນຄົນທີ່ເຮົາຮູ້ຈັກກັນມານານ ແລ້ວກໍເປັນພີ່ເປັນນ້ອງກັນເນາະ ຖືເປັນພີ່ເປັນນ້ອງກັນ. ເຮົາເຄີຍມາພີ້ເມື່ອ 10 ປີກ່ອນ ຕອນບໍ່ມີກ້ອງ ບໍ່ມີຫຍັງ ກໍບໍ່ໄດ້ຖ່າຍໄວ້ເນາະ ສະໄໝຮຽນ ມ.ຕົ້ນ ມ.ປາຍ ມານຳໝູ່. ມາເທື່ອໜຶ່ງໄດ້ມາຕະຫຼອດ. ສາວຄູເປັນຄັ້ງແລກຂອງສາວຄູ ແມ່ນບໍ່ສາວຄູ? ຊື່ແຕ່ ຊື່ແຕ່ຫຼາຍຢູ່ມັງເອີ ຢູ່ບໍ່ແລ້ວ ການນັ້ນສາວເບີ ນີ້ ແມ່ນບໍ່ ຄັ້ງແລກຂອງສາວຄູແມ່ນບໍ່? ແມ່ນ ຄັ້ງແລກເລີຍ ຄັ້ງແລກເລີຍ. ຖ້າມີຄັ້ງໜຶ່ງຕ້ອງມີຄັ້ງຕໍ່ໆໄປ. ນີ້ຄືແບບວ່າຄຳບູຮານທີ່ເຂົາເວົ້າໄວ້ເນາະ ຖ້າໄດ້ໄປ ຖ້າໄດ້ມາເທື່ອໜຶ່ງແລ້ວຕ້ອງໄດ້ມາຕະຫຼອດຫັ້ນນະ ບໍ່ວ່າຈະໄປໃສກໍແລ້ວແຕ່ນະ. ຄົນ ມື້ນີ້ເຮົາຊິໄປນອນສວນກັນເນາະ ຊິໄປນອນສວນພຸ້ນເນາະ. ບໍ່ຮູ້ວ່າຊິໄປຈັກມື້ ແຕ່ວ່າເຮົາຊິລອງໄປເບິ່ງ. ດຽວວິທີແບບວ່າໜ້າຈະບໍ່ໄດ້ລົງຄລິບໃຫ້ທຸກຄົນໄດ້ເບິ່ງກັນ ຫຼືວ່າບາງທີກໍຊິປ່ອຍໄວ້ເນາະ. ໂອເຄ ສະບາຍດີ. ນີ້ຄືໝູ່ບ້ານຈີນ ຫຼືວ່າໝູ່ບ້ານຍີ່ປຸ່ນໃນລາວ ປະມານນີ້ເນາະ ແບບວ່າກິ່ນອາຍຄ້າຍໆກັນເລີຍເນາະ.